ໃນຕອນເຊົ້າຂອງມື້ໜຶ່ງໃນລະດູຮ້ອນທີ່ກຳລັງຂຶ້ນເຂົ້າໃສ່ບ້ານຊາຍຂອງນະຄອນວຽງຈັນ, ຜູ້ຍິງຄົນໜຶ່ງນັ່ງຢູ່ຂ້າງປ່ຽນໄມ້ຂອງເຮືອນຫຼັງໃຫຍ່ຢ່າງງຽບ. ຊື່ຂອງນາງແມ່ວຽງຄຳແມ່ນຍັງຄົງເປັນຊື່ທີ່ຖືກເວົ້າຮືບໄປຕາມໆໃນວົງການທຸລະກິດ ແລະ ການເມືອງ, ແຕ່ສຳລັບນາງແລ້ວ ຄວາມຍິ່ງໃຫຍ່ເຫຼົ່ານັ້ນເປັນພຽງຄວາມຈືດຈາງເໝືອນຄວັນໄຟທີ່ແຕກສາຍ. ຫຼັງຈາກລູກຊາຍຂອງນາງທີ່ມີຊື່ວ່າ ທະວີສຸກ ເສຍຊີວິດໃນອຸບັດເຫດທາງລົດຢູ່ແຖບຈຳປາສັກ, ຕົ້ນເຫດກໍໃຫ້ນາງຕັດສິນໃຈລາອອກຈາກທຸລະກິດ ແລະ ບໍ່ປາກົດຕົວໃນສາທາລະນະອີກ. ນາງໃຊ້ເວລາທີ່ເຫຼືອໄປໃນການເລີກທຳອິດ, ສົນທະນາກັບພາບຄວາມຈຳ ແລະ ຮູບຖ່າຍເກົ່າ. ບໍ່ມີໃຜໄດ້ຍິນສຽງຂຳຂອງນາງໃນຊ່ວງ 2 ປີທີ່ຜ່ານມາ. ໃນມື້ນັ້ນ, ນາງໄດ້ໄປບໍ່ວັດພະທາດຫຼວງ ເພື່ອເຮັດບຸນໃຫ້ລູກຊາຍຂອງນາງເປັນປະຈຳທຸກປີ. ໃນຂະນະທີ່ນາງກຳລັງຈຸດທຽນຢູ່ໜ້າຮູບຖ່າຍ, ນາງໄດ້ພົບເຫັນເດັກນ້ອຍຄົນໜຶ່ງຢືນມອງນາງ ແລະ ຍິ້ມໃຫ້ຢ່າງບໍ່ຄຸ້ນໜ້າ. ແມ່ໃຫຍ່, ເດັກນ້ອຍເວົ້າອອກມາດ້ວຍສຽງອ່ອນໂຍນ. ນາງຫັນໄປມອງ ແລະ ໃນເວລານັ້ນໃຈນາງກໍຫຍຸ້ງຫຼາຍ. ດຽວກັນແມ່ນແກ້ມ, ດຽວກັນແມ່ນດວງຕາ ແລະ ລັກສະນະການຢືນຂອງເດັກນ້ອຍນັ້ນເໝືອນລູກຊາຍຂອງນາງທຸກຢ່າງ. ນາງຮູ້ສຶກເໝືອນໄດ້ພົບຄົນຈາກຄວາມລັບ. ຜູ້ຍິງຄົນໜຶ່ງເຂົ້າມາຈາກຂ້າງຫຼັງ ແລະ ໃຫ້ເດັກນ້ອຍຈັບມື. ນ້ອຍ, ບໍ່ຄວນຮ້ອງເອີ້ນແບບນັ້ນ, ເຈົ້າຊີ້ນໃຫ້ແມ່ຍົກມືໄວ້ກ່ອນ. ນາງຖືກເຮັດໃຫ້ຕື່ນ ແລະ ຖາມຊື່ຂອງເດັກ ແລະ ແມ່ເຂົາ. ຂ້ອຍຊື່ນ້ອຍ, ຢູ່ບ້ານນາໃຕ້ກັບແມ່ອານົງ, ນ້ອຍເວົ້າດ້ວຍສຽງໃສ. ນາງແມ່ວຽງຄຳຢືນມອງໄປຍັງອານົງຢ່າງໝັ້ນ ແລະ ຄຳຖາມໜຶ່ງເກີດຂຶ້ນໃນໃຈ. ແມ່ນໄປໄດ້ບໍ່ວ່າ ເຂົາແມ່ນລູກຂອງທະວີສຸກ? ນາງບໍ່ຮູ້ຈະຮ້ອງໄຫ້ ຫຼື ຍິ້ມ, ຕົວສັ່ນ ແລະ ໃຈສັ່ນ, ແຕ່ສິ່ງໜຶ່ງທີ່ແນ່ໃຈກໍແມ່ນຊີວິດຂອງນາງກຳລັງກັບຫຼັງໄປຫາສິ່ງທີ່ນາງຄິດວ່າຈົບໄປແລ້ວ. ຫຼັງຈາກເຫັນເດັກນ້ອຍນັ້ນ, ຄວາມຄິດຫຼາຍຢ່າງໄດ້ຜ່ານເຂົ້າມາໃນໃຈຂອງແມ່ວຽງຄຳ. ຄືນນັ້ນນາງບໍ່ສາມາດນອນຫຼັບໄດ້ ແລະ ໄດ້ເປີດກ່ອງເກັບຂອງລູກຊາຍທີ່ຍັງເຫຼືອຢູ່ໃນເຮືອນໄມ້ເກົ່າ. ໃນນັ້ນມີຮູບຖ່າຍຈຳນວນຫຼາຍ, ໂຕປາກາ ແລະ ບັນທຶກບາງໜ້າທີ່ທະວີສຸກຂຽນໄວ້ກ່ອນເສຍຊີວິດ. ນາງໄດ້ຫຍິບຂຶ້ນອ່ານຊ້ຳ ແລະ ສາຍຕາຂອງນາງຢຸດຢູ່ກັບຊື່ໜຶ່ງທີ່ຖືກຂຽນໄວ້ເບົາຢູ່ຂ້າງຫຼັງໜ້າກະດາດ, ນາງອານົງ. ນັ້ນເຮັດໃຫ້ຫົວໃຈຂອງແມ່ວຽງຄຳເຕັ້ນແຮງຂຶ້ນມາອີກ. ໃນວັນຕໍ່ມານາງໄດ້ເອີ້ນຜູ້ຊ່ວຍສ່ວນຕົວຄົນໃກ້ຊິດ ໃຫ້ອອກໄປສືບຫາປະຫວັດຂອງນາງອານົງ ແລະ ເດັກນ້ອຍຊື່ນ້ອຍ. ບໍ່ກີ່ມື້ຕໍ່ມາຂໍ້ມູນທີ່ໄດ້ຮັບມາເຮັດໃຫ້ນາງຈອງໃຈຢ່າງຫຼວງ. ນາງອານົງເຄີຍເຮັດວຽກຢູ່ໂຮງງານໄມ້ຂອງກຸ່ມວຽງໄຊ ຢູ່ແຂວງຈຳປາສັກປະມານ 8 ປີກ່ອນ. ນາງເປັນຄົນຂະຫຍັນ ແລະ ມີນ້ຳໃຈ, ແຕ່ຖືກປົດອອກດ້ວຍເຫດຜົນບໍ່ຊັດເຈນ. ຫຼັງຈາກນັ້ນນາງກັບໄປຢູ່ບ້ານເກີດທີ່ພາກໃຕ້ ແລະ ເລີ່ມຊີວິດໃໝ່ດ້ວຍການທອດຜ້າ ແລະ ເຮັດງານຮັບຈ້າງທົ່ວໄປ. ໃນບັນທຶກອື່ນຂອງທະວີສຸກມີຂໍ້ຄວາມສັ້ນວ່າ, ອານົງເຮັດໃຫ້ຂ້ອຍໄດ້ຮູ້ວ່າ ຊີວິດບໍ່ໄດ້ມີແຕ່ທຸລະກິດ ແລະ ການແຂ່ງຂັນ. ຄຳເວົ້ານັ້ນເຮັດໃຫ້ນາງມີນ້ຳຕາໄຫຼ. ມັນເປັນຄຳເວົ້າທີ່ບຸດຂອງນາງບໍ່ເຄີຍເວົ້າກັບນາງເລີຍ. ຄວາມສົນໃຈ ແລະ ຄວາມສົງໄສເຮັດໃຫ້ແມ່ວຽງຄຳຕັດສິນໃຈເດີນທາງໄປຈຳປາສັກດ້ວຍຕົນເອງ. ນາງຢາກຮູ້ວ່າຄວາມຈິງເປັນແນວໃດ. ໃນການເດີນທາງນັ້ນ, ຄວາມຈຳຫຼາຍຢ່າງໄດ້ກັບຄືນມາ, ໂດຍສະເພາະຄວາມຈຶ່ງທີ່ລູກຊາຍເຄີຍເວົ້າກັບນາງກ່ອນເສຍຊີວິດ, ແມ່, ຊີວິດບໍ່ຄວນຈະມີແຕ່ການຮັກສາໜ້າຕາ, ມັນຄວນຈະມີຄວາມຮູ້ສຶກດ້ວຍ. ເມື່ອເຖິງບ້ານນາໃຕ້, ນາງໄດ້ເຫັນບ້ານຫຼັງນ້ອຍເຮັດດ້ວຍໄມ້ຢູ່ຊາຍທົ່ງ, ມີກອງຝ້າຍກັບກົງທໍດີດຜ້າວາງຢູ່ເທິງຊານເຮືອນ. ນາງອານົງກຳລັງນັ່ງທອດຜ້າ, ສ່ວນນ້ອຍກຳລັງໃຊ້ສີທີ່ຂຽນຮູບໃນສົງບຸກເກົ່າ. ພາບນັ້ນເຮັດໃຫ້ແມ່ວຽງຄຳຮູ້ສຶກສັ່ນສະເທືອນ. ນາງເຂົ້າໄປທັກທາຍຢ່າງສຸພາບ. ນາງອານົງເບິ່ງດ້ວຍຄວາມປະຫຼາດໃຈ ແລະ ມີຄວາມກັງວົນໃນສາຍຕາ. ທ່ານແມ່ວຽງຄຳ, ຂ້ອຍຮູ້ວ່າຈະຕ້ອງເກີດມື້ນີ້ຂຶ້ນ, ນາງເວົ້າແບບນັ້ນ ແລະ ວາງມືລົງຈາກກົງທໍ. ແມ່ວຽງຄຳບໍ່ຮູ້ຈະເລີ່ມຖາມຈາກຈຸດໃດ. ຄວາມງຽບຄອບງຳຢູ່ຫຼາຍນາທີ ກ່ອນທີ່ນາງຈະເວົ້າອອກມາຊ້າ. ນ້ອຍແມ່ນລູກຂອງທະວີສຸກບໍ່? ນາງອານົງມອງລູກຊາຍ ແລະ ນ້ຳຕາໄຫຼລົງມາຢ່າງບໍ່ຮູ້ຕົວ. ນາງບໍ່ຕອບທັນທີ, ແຕ່ຄວາມງຽບຂອງນາງແມ່ນຄຳຕອບທີ່ຊັດເຈນກວ່າຄຳເວົ້າໃດ. ຂ້ອຍບໍ່ເຄີຍຕ້ອງການຫຍັງນອກຈາກໃຫ້ລູກຮູ້ວ່າພໍ່ເຂົາເປັນຄົນດີ, ນາງອານົງເວົ້າດ້ວຍສຽງສັ່ນ. ແມ່ວຽງຄຳຮູ້ສຶກຫົວໃຈເຕັ້ນຮຸນແຮງ ແລະ ຄວາມຮູ້ສຶກຫຼາຍຢ່າງປະສົມປະສານກັນ, ຄວາມດີໃຈ, ຄວາມໂກດແຄ້ນ, ຄວາມສົນໃຈ ແລະ ຄວາມສົງໄສ. ແຕ່ເທິງທັງໝົດມີຄວາມຮູ້ສຶກໜຶ່ງທີ່ເຂັ້ມແຂງກວ່າ, ຄວາມຈຳເປັນທີ່ຈະຮູ້ຄວາມຈິງໃຫ້ໄດ້. ນາງຈຶ່ງເວົ້າອອກມາດ້ວຍຄວາມໝັ້ນໃຈ, ພວກເຮົາຈະຕ້ອງເຮັດການກວດ DNA. ຂ້ອຍຈຳເປັນຕ້ອງຮູ້ວ່ານ້ອຍເປັນ. ການຕັດສິນໃຈເຮັດການກວດ DNA ສຳລັບແມ່ວຽງຄຳແມ່ນບໍ່ໃຊ່ເລື່ອງງ່າຍ. ນາງເຄີຍເປັນຄົນທີ່ຖືໃນຊື່ສຽງ ແລະ ສະກຸນຊາດເໝືອນຊີວິດ. ແຕ່ຕອນນີ້ສິ່ງທີ່ຢູ່ໃນໃຈຂອງນາງບໍ່ແມ່ນຊື່ສຽງ ຫຼື ການມັກໝູ່, ແຕ່ແມ່ນຄວາມຈິງທີ່ຍັງຄ້າງຄາ. ໃນວັນທີ່ເຂົ້າໄປຮ່ວມກວດ, ແມ່ວຽງຄຳມີຄວາມຮູ້ສຶກຫຼາຍຢ່າງປະສົມປະສານ, ແຕ່ທີ່ສົມບົດທີ່ສຸດແມ່ນຄວາມຫວັງ. ນາງເຮັດທຸກຢ່າງຢ່າງງຽບ, ບໍ່ໄດ້ແຈ້ງໃຫ້ໃຜຮູ້, ຮວມທັງຄອບຄົວຂອງນາງດ້ວຍ. ຫຼັງຈາກສົ່ງຕົວຢ່າງເຂົ້າໄປຫ້ອງປະລະຍາດ, ນາງບໍ່ກັບວຽງຈັນທັນທີ, ແຕ່ໄດ້ເດີນທາງໄປປາກໄຊ ທີ່ເປັນຈຸດຊົ່ວຄາວທີ່ນາງອານົງອາໄສຢູ່ກັບນ້ອຍ. ເປັນຄືນແຮກທີ່ພວກເຂົາໄດ້ນອນໃນເຮືອນດຽວກັນ, ນັບຕັ້ງແຕ່ວັນທີ່ທາວີສຸກເສຍຊີວິດ. ໃນເວລາຄ່ຳ, ຄວາມງຽບງັນປົກຄຸມເຮືອນໄມ້ຫຼັງນ້ອຍ. ແມ່ວຽງຄຳນັ່ງຢູ່ໜ້າສານຊົມເບິ່ງນ້ອຍກຳລັງວາດຮູບໄປ ແລະ ຫົວໃຈນາງຍືດຫຍຸ້ງເວລາໄດ້ເຫັນເດັກນ້ອຍໃຊ້ສີຂຽນເຮືອນໄມ້ແບບດຽວກັນກັບເຮືອນຂອງນາງໃນວຽງຈັນ. ເປັນຮູບຄວາມຈຶ່ງ ແລະ ຄວາມຈຳທີ່ບໍ່ໄດ້ບອກດ້ວຍຄຳພູດ. ໃນຄືນນັ້ນ, ນາງອານົງໄດ້ເລີ່ມເລົ່າເລື່ອງທີ່ນາງເຄີຍຢູ່ກັບທາວີສຸກໃຫ້ແມ່ວຽງຄຳຟັງ. ສຽງຂອງນາງແຜ່ໄປດ້ວຍຄວາມຄິດຮອດ, ທຸກໃຈ ແລະ ຄວາມຂຽນໃຈທີ່ສະສົມມາເປັນປີ. ຂອງຂວັນຊິ້ນສຸດທ້າຍທີ່ທາວີສຸກເຄີຍໃຫ້ນາງແມ່ນສົ່ງບຸກເກົ່າເປືອນໜຶ່ງທີ່ຂຽນຄຳວ່າ, ໃນວັນໃດທີ່ຂ້ອຍບໍ່ຢູ່, ຂໍໃຫ້ບັນທຶກນີ້ເປັນສຽງຂອງຂ້ອຍຢູ່ໃນໃຈເຈົ້າ. ແມ່ວຽງຄຳຖືມັນດ້ວຍມືສັ່ນໆ, ຄວາມເສຍໃຈທີ່ບໍ່ເຄີຍໄດ້ຟັງລູກຊາຍໃນອະດີດຂວັນໃຈຂຶ້ນມາສົມໃສ່. ຫຼັງຈາກຜ່ານໄປຫຼາຍມື້, ຜົນກວດແມ່ໂອໄດ້ຖືກສົ່ງກັບມາ. ມັນແມ່ນຄຳຢືນຢັນຢ່າງສົດໃສວ່າ ນ້ອຍແມ່ນຫຼານຊາຍແທ້ຂອງແມ່ວຽງຄຳ. ໃນຂະນະນັ້ນ, ນາງບໍ່ຮູ້ວ່າຄວນຍິ້ມ ຫຼື ຮ້ອງໄຫ້. ແຕ່ສິ່ງໜຶ່ງທີ່ຊັດເຈນຄື ນາງຈະບໍ່ຍອມປ່ອຍໃຫ້ຜູ້ຍິງຄົນໜຶ່ງ ແລະ ເດັກນ້ອຍໃນຊີວິດນີ້ຖືກລົ້ມເລົ້າອີກແລ້ວ. ນາງຂໍໃຫ້ນາງອານົງພານ້ອຍກັບຄືນວຽງຈັນ. ຕອນແຮກນາງອານົງລັງເລດ້ວຍຄວາມກັງວົນ ແລະ ບໍ່ໝັ້ນໃຈໃນສັງຄົມຊັ້ນສູງ. ແຕ່ເມື່ອເຫັນຄວາມມຸ່ງໝັ້ນໃນສາຍຕາຂອງແມ່ວຽງຄຳ, ນາງກໍຕົກລົງໃຈໃນທີ່ສຸດ. ພາຍໃນເຮືອນໄມ້ໃນວຽງຈັນ, ການກັບມາຂອງແມ່ວຽງຄຳກັບພາບເດັກນ້ອຍ ແລະ ແມ່ຂອງເຂົາເຮັດໃຫ້ຄົນໃນບ້ານສົນໃຈ. ບັນດາຄົນຮັບໃຊ້ກໍຮູ້ສຶກປະຫຼາດໃຈ, ແຕ່ບໍ່ມີໃຜກ່າວເລື່ອງ. ນ້ອຍໄດ້ຮຽນຮູ້ວັດທະນະທຳໃໝ່ ແລະ ຖືກສອນຢ່າງອ່ອນໂຍນ. ຢ່າງໃດກໍຕາມ, ໃນຄວາມງາມແຫ່ງການເລີ່ມຕົ້ນ, ລົມຫອມແຫ່ງການຄັບຂັນ ແລະ ຄວາມບໍ່ເຂົ້າໃຈຈາກຄົນພາຍນອກກໍເລີ່ມພັດຕົວຂຶ້ນເຊັ່ນກັນ. ແລະ ນັ້ນແມ່ນຕົ້ນເຫດຂອງຄວາມສັນທະເສີນ ແລະ ການລຶກລື່ນທີ່ກຳລັງຈະເກີດຂຶ້ນຢ່າງຊ້າ. ຫຼັງຈາກນາງອານົງພານ້ອຍກັບຄືນວຽງຈັນ, ຊີວິດໃນເຮືອນໄມ້ໃຫຍ່ຂອງແມ່ວຽງຄຳກໍເລີ່ມປ່ຽນແປງ. ຄວາມງຽບງັນທີ່ເຄີຍປົກຄຸມເຮືອນເຫຼົ່ານັ້ນ ຖືກແທນທີ່ດ້ວຍສຽງຫົວເຫາະຂອງເດັກນ້ອຍ ແລະ ກິດຈະກຳໃນຄົວບ້ານທີ່ບໍ່ເຄີຍມີມາກ່ອນ. ແມ່ວຽງຄຳຮູ້ສຶກວ່າ ເວລາກຳລັງຍ້ອນກັບ, ສິລະປະຂອງຊີວິດທີ່ນາງເຄີຍເສຍໄປ ແມ່ນຖືກປຸກຟື້ນໃໝ່ດ້ວຍຄວາມສຸກ ແລະ ສຽງໃຈ. ນ້ອຍມີຄວາມສົນໃຈໃນການຂຽນຮູບ ແລະ ການອ່ານໜັງສື, ແມ່ນເປັນເລື່ອງທີ່ທຳໃຫ້ແມ່ວຽງຄຳຄິດຮອດລູກຊາຍຂອງນາງຢ່າງຫຼວງ, ເພາະທາວີສຸກເຄີຍເປັນນັກວາດຮູບຕັ້ງແຕ່ເດັກ. ແຕ່ຄວາມສຸກນັ້ນຍັງຄົງຢູ່ໃນເງົາຂອງຄວາມຂັດແຍ່ງພາຍໃນ. ເມື່ອຂ່າວການກັບມາຂອງແມ່ວຽງຄຳກັບແມ່ລູກທີ່ບໍ່ມີຊື່ໃນກຸ່ມຕະກູນແຜ່ກະຈາຍໄປຢ່າງວ່ອງໄວ, ກະແສຄວາມຄິດເຫັນໃນສັງຄົມກໍເລີ່ມປະທຸ. ຜູ້ຄົນຫຼາຍເວົ້າກັນວ່າ ແມ່ນໄປໄດ້ຫຼື ຜູ້ຍິງຈາກບ້ານທົ່ງທີ່ໄຮ້ຊື່ສຽງ ຈະໄດ້ຂຶ້ນມາຢູ່ໃນເຮືອນຂອງຜູ້ດັງຢ່າງແມ່ວຽງຄຳ. ສື່ຂ່າວບາງແຫ່ງເລີ່ມນຳຄວາມມີໃຈໄປຂຽນເປັນເລື່ອງສະໜັກສະໜອນ. ສົບຜົນຄືນ້ອຍເລີ່ມຖືກເພື່ອນຮ່ວມຫ້ອງຮຽນຍັງໜ້າ ແລະ ຕັ້ງຄຳຖາມເກີນໄປກວ່າເດັກຄວນຈະເປັນ. ບໍ່ພຽງແຕ່ນັ້ນ, ອ້າຍເພັດ ນ້ອງຊາຍຂອງແມ່ວຽງຄຳ ຜູ້ປະກອບທຸລະກິດຢູ່ໃນສາຂາສ້າງສິ່ງກໍ່ສ້າງ ໄດ້ຄັດຄ້ານຢ່າງໜັກແຮງ. ລາວເຂົ້າໄປພົບແມ່ວຽງຄຳໃນສຳນັກງານ ແລະ ຕະໂກນຕະກອນກ່ຽວກັບການເຮັດໃຫ້ຊື່ສຽງຂອງຄອບຄົວສືບທອດໄປໃນທາງທີ່ບໍ່ຖືກຕ້ອງ. ແມ່ວຽງຄຳພະຍາຍາມອະທິບາຍ, ແຕ່ອ້າຍເພັດບໍ່ຟັງ, ລາວບອກວ່າການລະບາຍໃຈຂອງນາງແມ່ນຄວາມອ່ອນໄຫວ ແລະ ຈະເຮັດໃຫ້ທຸລະກິດຂອງຄອບຄົວຖືກກະທົບ. ລາວເອົາບັນທຶກເກົ່າ ແລະ ໃບຢັ້ງຢືນຕ່າງໆມາຂູ່ວ່າຈະໃຊ້ໃນການຟ້ອງຮ້ອງຖ້ານາງຍັງດື້ຕື່ນຢູ່. ແມ່ວຽງຄຳຢືນຢັນວ່າຄວາມຈິງສຳຄັນກວ່າຊື່ສຽງ ແລະ ເຮັດໃຫ້ອ້າຍເພັດຕ້ອງຖອນຕົວອອກຈາກການຮ່ວມມືກັບເທື່ອໜ້າ. ແຕ່ກ່ອນທີ່ຈະໄປ, ລາວເວົ້າຖິ້ມໄວ້ຄຳໜຶ່ງທີ່ທຳໃຫ້ນາງຕ້ອງຄິດຫຼາຍ, ບາງຄັ້ງຄວາມຮັກສ່ວນຕົວອາດຈະເຮັດລາຍສິ່ງທີ່ຄົນຮຸ່ນກ່ອນສ້າງໄວ້. ໃນຄືນນັ້ນ, ແມ່ວຽງຄຳໄດ້ຂຶ້ນໄປບວຍໃນຫ້ອງຂອງລູກຊາຍທີ່ໄດ້ປຽບປ່ຽນເປັນຫ້ອງໜັງສື ແລະ ສັງເກດເຫັນວ່າໃກ້ໂຕະປ່ຽນໜຶ່ງມີສົ່ງບຸກເກົ່າທີ່ເຄີຍຫາຍໄປ. ມັນແມ່ນສົ່ງບຸກທີ່ເຂົາຂຽນບັນທຶກໄວ້ກ່ອນຈະຈາກໂລກນີ້ໄປ. ຂ້າງໃນມີຄຳຂຽນທີ່ວ່າ ຂ້ອຍມັກອານົງແທ້ ແລະ ຖ້າມີວັນໜຶ່ງເຮົາມີລູກ, ຂ້ອຍຢາກໃຫ້ເຂົາເປັນເໝືອນແມ່ຂອງເຂົາ. ຄຳເວົ້ານັ້ນເໝືອນຄວາມກະຈ່າງໃນຄວາມມືດຂອງແມ່ວຽງຄຳ. ມັນເຮັດໃຫ້ນາງເຫັນວ່າໃນທີ່ສຸດລູກຊາຍຂອງນາງກໍມີຄວາມສຸກດ້ວຍຄວາມຮັກ, ບໍ່ໃຊ່ຄວາມພ້ອມຂອງລູກຕະກູນ ຫຼື ຄວາມໄດ້ປຽບທາງສັງຄົມ. ແມ່ວຽງຄຳຈຶ່ງກ່າວກັບຕົນເອງວ່າ ມັນແມ່ນເວລາທີ່ຈະເປີດເຜີຍຄວາມຈິງທີ່ສື່ມວນຊົນຕ້ອງຮູ້. ແມ່ວຽງຄຳຕັດສິນໃຈວ່າ ຈະບໍ່ອາດໃຫ້ຄວາມຈິງຖືກກົດຂີ່ອີກຕໍ່ໄປ. ນາງໄດ້ນັດຜູ້ສື່ຂ່າວເຂົ້າມາສຳພາດ, ເຊິ່ງໃນອະດີດນາງເຄີຍຫຼີກລ່ຽງສື່ຢ່າງເຂັ້ມງວດ. ໃນຄືນທີ່ລົດກ່ອນການສຳພາດ, ແມ່ວຽງຄຳນັ່ງຂຽນຈົດໝາຍມືເປັນການແຖງຂ່າວ ແລະ ຂອບໃຈປະຊາຊົນສຳລັບການຢູ່ຄຽງຂ້າງນາງຕະຫຼອດຫຼາຍປີທີ່ຜ່ານມາ. ຈົດໝາຍນັ້ນບໍ່ໄດ້ມີແຕ່ຄວາມສຸພາບ, ແຕ່ມີຄວາມສັດຈິງ ແລະ ຄວາມຮູ້ສຶກທີ່ນາງບໍ່ເຄີຍໄດ້ເວົ້າກັບໃຜ. ໃນວັນສຳພາດ, ແມ່ວຽງຄຳໄດ້ນັ່ງຢູ່ໃນສວນເກົ່າຫຼັງເຮືອນ, ທີ່ໃນອະດີດຈະເປັນບ່ອນທາວີສຸກຊອກສອນການວາດຮູບ. ຂ້າງໆນາງແມ່ນນ້ອຍ ແລະ ນາງອານົງທີ່ກໍນັ່ງຢ່າງສຸພາບ. ສື່ທີ່ໄດ້ຖືກນັດມາບໍ່ໄດ້ສົກໃຈຈາກການປັບຕົນໂດຍລວດເລັບຂອງແມ່ວຽງຄຳ, ແມ່ນຈາກຜູ້ຈັດການຄວບຄຸມທຸລະກິດ ສູ່ຄົນທີ່ໃຫ້ຄວາມສຳຄັນກັບຊີວິດມະນຸດ. ໃນການສຳພາດນັ້ນ, ນາງໄດ້ເລົ່າເຖິງການສູນເສຍ, ການຊົກຊ້ຳໃນໃຈ ແລະ ຄວາມຜິດທີ່ນາງຮູ້ວ່າຕົນເອງເຄີຍເຮັດ. ນາງເປີດເຜີຍເຖິງຄວາມສຳພັນລັບຂອງລູກຊາຍກັບນາງອານົງ ແລະ ໄດ້ເຜີຍແຜ່ຜົນກວດແມ່ໂອຢ່າງຊັດເຈນ. ນາງຍອມຮັບຕໍ່ໜ້າກ້ອງວ່ານາງເຄີຍປະຕິເສດທຽບຊີວິດຂອງລູກຊາຍຂອງເຂົາ, ເພາະຖືວ່າບໍ່ເຂົ້າແບບ. ແຕ່ວັນນີ້ນາງຮູ້ແລ້ວວ່າຄວາມຮັກທີ່ເປັນສິ່ງແທ້, ເວລາຫຼັງຈາກສູນເສຍ, ແມ່ນເພື່ອໃຫ້ຊີວິດໃໝ່ກັບມະນຸດທີ່ຍັງມີຫຼົງເຫຼືອ. ຂ່າວສຳພາດນັ້ນເປັນທີ່ກ່າວເຖິງໄປທົ່ວປະເທດ. ຄົນທີ່ເຄີຍຕິເປັນເລີ່ມເຊັ່ນທັດສະນະໃໝ່ ແລະ ແມ່ນຫຼາຍຄົນໄດ້ຮັບແຮງບັນດານໃຈຈາກຄວາມກ້າເປີດເຜີຍ ແລະ ການປ່ຽນແປງຂອງແມ່ວຽງຄຳ. ນ້ອຍກາຍເປັນເດັກນ້ອຍທີ່ຖືກພູດເຖິງຫຼາຍທີ່ສຸດໃນໂຮງຮຽນ. ແມ່ຂອງເຂົາແມ່ນນາງທີ່ຄົນອື່ນເຂົ້າໃຈ ແລະ ຂໍໂທດຢ່າງສຸພາບ. ແມ່ວຽງຄຳໄດ້ເປີດໃຊ້ສິນຊັບບາງສ່ວນໃນການສ້າງມູນນິທິ ເພື່ອສະໜັບສະໜູນແມ່ເດັກນ້ອຍທີ່ເປັນແມ່ລ້ຽງໃນຊົນນະບົດຕ່າງໆ. ນາງຕັ້ງຊື່ວ່າມູນນິທິອານົງ ເພື່ອໃຫ້ເກີດຄວາມພຽງພໍ ແລະ ຍຶດເອົາຄວາມເຫັນແກ່ຄົນເປັນຫຼັກໄວ້ໃນຫົວໃຈການບໍລິຫານຂອງນາງເໝືອນທີ່ລູກຊາຍຂອງນາງເຄີຍຝັນໄວ້. ແຕ່ພາຍໃນຄວາມງາມຂອງຄວາມສຳເລັດດັ່ງກ່າວ ກໍຍັງມີແຮງຕ້ານທີ່ເຂົ້າມາຈາກຄົນພາຍນອກ ແລະ ຄົນໃນຄອບຄົວ. ອ້າຍເພັດບໍ່ເຄີຍຢຸດພະຍາຍາມທີ່ຈະເອົາກັບຄືນອຳນາດຈາກແມ່ວຽງຄຳ ແລະ ນັ້ນແມ່ນສິ່ງທີ່ຈະກະທົບຕໍ່ແຜນການຂອງນາງໃນຕອນທີ່ຈະມານີ້. ແມ່ວຽງຄຳຮູ້ຊັດວ່າຄວາມຮັກຢ່າງດຽວອາດຈະບໍ່ພຽງພໍທີ່ຈະເປີດທາງໃຫ້ລູກຂອງຄົນທີ່ຖືກມອບໃຫ້ວ່າແປກປະຫຼາດໄດ້ມີພື້ນທີ່ຢ່າງທຽບທຽມ. ແຕ່ການເຜີຍແຜ່ຄວາມຈິງ ແລະ ການເຮັດໃຫ້ຄົນທົ່ວໄປເຂົ້າໃຈມັນແມ່ນກ້າວແທ້ທີ່ຈະແກ້ໄຂສັງຄົມທີ່ເຄີຍປິດໝົດ. ຫຼັງຈາກການແຖງຂ່າວຂອງແມ່ວຽງຄຳແລ້ວ, ສັງຄົມແບ່ງອອກເປັນສອງຝ່າຍຢ່າງຊັດເຈນ. ຝ່າຍໜຶ່ງຍອມຮັບ ແລະ ຊື່ນຊົມຄວາມກ້າຫານໃນການເປີດເຜີຍ, ອີກຝ່າຍໜຶ່ງກໍຕໍ່ຕ້ານດ້ວຍການຫາເຫດຜົນວ່າ ຄວາມຈິງນັ້ນສາມາດເຮັດລາຍຊື່ສຽງ ແລະ ສົ່ງຜົນກະທົບຕໍ່ຜູ້ອື່ນໃນຄອບຄົວ. ອ້າຍເພັດເຫັນວ່າແມ່ວຽງຄຳກຳລັງໄດ້ຮັບການສະໜັບສະໜູນຈາກປະຊາຊົນ ແລະ ສື່ມວນຊົນ, ລາວຈຶ່ງເລີ່ມສືບຫາເອກະສານເກົ່າ ແລະ ການກະເທາະຄວາມລັບທີ່ແມ່ວຽງຄຳເຄີຍເຮັດໃນອະດີດ, ພຽງແຕ່ຈະໃຊ້ເປັນອາວຸດໃນການຕໍ່ຕ້ານ ແລະ ທຳລາຍຄວາມເຊື່ອມໂຍງຂອງນາງກັບນາງອານົງ ແລະ ນ້ອຍ. ໃນຄວາມຈິງ, ໃບຢັ້ງຢືນທີ່ລາວໄດ້ມາບໍ່ໄດ້ມີອິດທິພົນຫຼາຍເທົ່າໃດນັກ, ເພາະເວລາຜ່ານໄປສັງຄົມເລີ່ມເຂົ້າໃຈການປ່ຽນແປງຂອງແມ່ວຽງຄຳ. ແຕ່ລາວບໍ່ຫຍຸ້ງຢ້ານ ແລະ ໃຫ້ຄວາມຮ່ວມມືກັບສື່ຂ່າວບາງແຫ່ງທີ່ມີທັດສະນະຄ້ານ. ຂ່າວທີ່ຖືກປ້ອນສູ່ປະຊາຊົນຄັ້ງໃໝ່ບໍ່ແມ່ນກ່ຽວກັບນາງອານົງ ຫຼື ນ້ອຍ, ແຕ່ແມ່ນເລື່ອງການທຸດຈະລິດໃນໂຄງການສ້າງຂອງແມ່ວຽງຄຳໃນອະດີດ. ຂໍ້ມູນບາງຢ່າງມີມູນຈິງ, ແຕ່ຫຼາຍສ່ວນຖືກຂຽນຕົວະເລື່ອງເພື່ອເຮັດໃຫ້ແມ່ວຽງຄຳເສຍຄວາມໜ້າເຊື່ອຖື. ນາງອານົງຮູ້ສຶກຜິດທີ່ເຫັນແມ່ວຽງຄຳຕ້ອງຖືກກະທົບ ແລະ ຕັດສິນໃຈເຂົ້າໄປພົບແມ່ວຽງຄຳເພື່ອຖາມວ່າ ຍັງຄົງຈະເອົານາງ ແລະ ນ້ອຍຢູ່ຫຼືບໍ່? ແມ່ວຽງຄຳຍິ້ມ ແລະ ກ່າວວ່ານາງບໍ່ເຄີຍເລືອກລູກຕາມຄຳຕິຂອງຜູ້ອື່ນ ແລະ ບໍ່ຍອມໃຫ້ຄວາມຈິງຖືກລົມເລົ້າອີກ. ແມ່ວຽງຄຳໄດ້ອອກຄວາມຄິດໃນຮູບແບບວິດີໂອສັ້ນລົງໃນເຄືອຂ່າຍສັງຄົມ ເພື່ອເລົ່າເຖິງຄວາມຈິງ ແລະ ການເລີ່ມຕົ້ນໃໝ່ຂອງນາງ. ມັນແມ່ນວິດີໂອທີ່ຖືກແບ່ງປັນໄປຫຼາຍສິບພັນຄັ້ງໃນບ່ອນຫຼາຍ, ພ້ອມດ້ວຍຄຳຄວາມຫຼາຍແບບ, ທັງເຊີງຊົມ ແລະ ຄັດຄ້ານ. ໃນການປະຊຸມຄະນະກຳມະການຄອບຄົວ, ແມ່ວຽງຄຳຖືການຂຶ້ນເວທີເພື່ອກ່າວເຖິງແນວຄິດໃໝ່ໃນການບໍລິຫານທຸລະກິດຂອງຄອບຄົວ. ນາງຕັ້ງຄຳຖາມໃຫ້ທຸກຄົນໃນຄອບຄົວໄດ້ຄິດເລີ່ມຈາກລົດຈຸດຢືນເກົ່າ ໄປສູ່ການເປີດຮັບຜູ້ຄົນໃໝ່ ແລະ ແນວຄິດໃໝ່. ມັນແມ່ນວິນາທີແຂງແຮງ, ແຕ່ແນ່ນອນວ່າ ບໍ່ໃຊ່ທຸກຄົນຍອມຮັບໄດ້ງ່າຍ. ແຕ່ສິ່ງທີ່ກະທົບຫຼາຍທີ່ສຸດແມ່ນໃນມື້ນັ້ນນ້ອຍໄດ້ເຂົ້າໄປນັ່ງກັບແມ່ຂອງເຂົາຢູ່ຊາຍໂຕະ ແລະ ບອກວ່າ ຂ້ອຍບໍ່ເຂົ້າໃຈຫຼາຍຢ່າງ, ແຕ່ຂ້ອຍຮູ້ວ່າແມ່ຫຼວງຮັກຂ້ອຍ ແລະ ແມ່ຂ້ອຍກໍຮັກຂ້ອຍ. ນັ້ນແມ່ນສິ່ງທີ່ພໍແລ້ວ. ຄຳເວົ້າງ່າຍຂອງເດັກນ້ອຍແມ່ນຄືດັ່ງຄອງເສີຍໃນການຕໍ່ສູ້ຂອງຜູ້ໃຫຍ່. ແມ່ວຽງຄຳຈຶ່ງໄດ້ໃຈເພີ່ມ ແລະ ເຂົ້າໄປໃນເຮືອນການເປັນຜູ້ນຳອີກຄັ້ງ, ແຕ່ໃນຄວາມໝາຍໃໝ່. ຫຼັງຈາກການແຖງຂ່າວ ແລະ ການອອກວິດີໂອຂອງແມ່ວຽງຄຳໃນເຄືອຂ່າຍສັງຄົມ ແລ້ວກໍເກີດການເຄື່ອນໄຫວໃຫຍ່ຢ່າງທີ່ບໍ່ເຄີຍມີມາກ່ອນ. ຄົນທົ່ວໄປເລີ່ມເຂົ້າໃຈເລື່ອງຄວາມປວດໃນຊີວິດສ່ວນຕົວຂອງນັກທຸລະກິດ ທີ່ເຄີຍຖືກເຊື່ອວ່າເປັນຜູ້ໜຶ່ງທີ່ມີແຕ່ອຳນາດ ແລະ ຄວາມແຂງກ້າ. ຫຼາຍສື່ຂ່າວໄດ້ອອກມາໃນທິດທາງຊື່ນຊົມ ແລະ ກ່າວຊື່ນໃຈໃນການຕັດສິນໃຈເປີດເຜີຍຂໍ້ທີ່ຫຼາຍຄົນຮູ້ແຕ່ບໍ່ກ້າເວົ້າ, ໂດຍຍິ່ງເປັນຜູ້ຍິງທີ່ມີສະຖານະໃນສັງຄົມ. ການແບ່ງປັນເລື່ອງຂອງນາງເຮັດໃຫ້ຫຼາຍຄົນຮູ້ສຶກວ່າບໍ່ແມ່ນພວກເຂົາຢູ່ຄົນດຽວກັບຄວາມເຈັບປວດ ຫຼື ຄວາມສູນເສຍໃນຊີວິດ. ແມ່ວຽງຄຳຮັບເຊີນໄປໃນລົດສຳມະນາຫຼາຍສະຖານທີ່ ເພື່ອແບ່ງປັນປະສົບການຂອງນາງ ແລະ ຮຽກຮ້ອງໃຫ້ສັງຄົມໃຫ້ພື້ນທີ່ແກ່ການໃຫ້ອະໄພແກ່ຄົນທີ່ເຄີຍຜິດ. ການເປີດໃຈຂອງນາງສະທ້ອນໃຫ້ເຫັນວ່າ ການປ່ຽນແປງແມ່ນສາມາດເກີດຂຶ້ນໄດ້ ແມ່ນແຕ່ໃນພາຍໃນຄວາມຫວັງຂອງຄົນຄົນໜຶ່ງ. ນ້ອຍກໍໄດ້ເລີ່ມຮັບການສະໜັບສະໜູນຈາກໂຮງຮຽນໃໝ່ ແລະ ຜູ້ຄົນອື່ນ ທີ່ເຂົ້າໃຈວ່າເຂົາບໍ່ແມ່ນພຽງແຕ່ເດັກນ້ອຍຈາກບ້ານນອກ, ແຕ່ແມ່ນລູກຂອງຜູ້ຍິງທີ່ມີຄວາມກ້າ ແລະ ຂຽນປະຫວັດສາດຂອງຕົນເອງໃນສັງຄົມໃໝ່. ໃນໄລຍະນັ້ນ, ອ້າຍເພັດທີ່ເຄີຍຕໍ່ຕ້ານການປ່ຽນແປງຂອງແມ່ວຽງຄຳ ໄດ້ຮັບຜົນກະທົບຈາກການທີ່ນັກລົງທຶນຫຼາຍລາຍເລີ່ມຖອນຫຸ້ນ ແລະ ບໍ່ໄວ້ໃຈໃນການບໍລິຫານຂອງລາວ. ຂ່າວສານກ່ຽວກັບຄວາມບໍ່ຊື່ສັດໃນໂຄງການຂອງລາວກໍໄດ້ຖືກຂຸດຄົ້ນຂຶ້ນມາຈາກຜູ້ສື່ຂ່າວຄົນເດີມເຊັ່ນກັນ. ບໍ່ເວລານານ, ອ້າຍເພັດກໍຖືກຂໍໃຫ້ລາອອກຈາກຕຳແໜ່ງໂດຍມະຕິຄະນະກຳມະການບໍລິຫານໃໝ່. ແມ່ວຽງຄຳໄດ້ຖືກຮຽກກັບເຂົ້າມາເປັນປະທານອີກຄັ້ງ ແລະ ນາງຮັບຕົກລົງເພື່ອປະຕິຮູບທຸລະກິດໃນທິດທາງໃໝ່ທີ່ເນັ້ນຄວາມເປັນມະນຸດ ແລະ ການສ້າງຄວາມຍືນຍົງ. ໃນການປະຊຸມພິເສດໃນວັນປະກາດແຜນການໃໝ່, ນາງໄດ້ກ່າວວ່າ, ພວກເຮົາຈະສ້າງທຸລະກິດທີ່ບໍ່ແມ່ນແຕ່ຈອງກຳໄລ, ແຕ່ເພື່ອສ້າງຄວາມມີຄຸນຄ່າໃຫ້ສັງຄົມ ແລະ ເປັນແຮງຜັກດັນໃຫ້ເກີດຄວາມເຂົ້າໃຈ ແລະ ການຮັບຟັງ. ແມ່ວຽງຄຳບໍ່ໄດ້ກາຍເປັນຜູ້ຊົງອຳນາດຄືເກົ່າ, ແຕ່ເປັນຄົນທີ່ສັງຄົມເຫັນວ່າ ການປ່ຽນແປງແທ້ຈິງແມ່ນຮຽກຮ້ອງໃຫ້ລະລຶກເຖິງຜູ້ອື່ນ ແລະ ການໄດ້ເປັນຜູ້ນຳຂອງການອະໄພ ແລະ ສ້າງໃຫ້ຜູ້ຖືກຕໍ່ຕ້ານໄດ້ມີສຽງ. ເມື່ອແມ່ວຽງຄຳກັບມາເຮືອນໃນແຕ່ລະມື້, ນາງໄດ້ຢູ່ກັບນ້ອຍ ແລະ ນາງອານົງໃນຄວາມສະຫງົບທີ່ເຕັມໄປດ້ວຍຄວາມຮູ້ສຶກທີ່ບໍ່ຄົງຄ່າອີກຕໍ່ໄປ. ແມ່ນແຕ່ລົງລຶກ ຫຼື ຂຶ້ນສູງ, ນາງຮູ້ແຕ່ວ່ານາງໄດ້ເລືອກທາງທີ່ຖືກ ແລະ ບໍ່ສຳນຶກຜິດກັບຄຳຕັດສິນໃດໃນອະດີດທີ່ນຳພານາງມາຮອດຈຸດນີ້. ຫຼັງຈາກໄດ້ກັບເຂົ້າມາຄືນສູ່ການນຳພາຂອງທຸລະກິດ, ແມ່ວຽງຄຳບໍ່ເຮັດຕົວເປັນຜູ້ຊົງອຳນາດເຊິ່ງເຄີຍຕົກໃນຄວາມຜິດ. ນາງເລືອກທີ່ຈະນຳພາດ້ວຍຄວາມເຂົ້າໃຈ ແລະ ຄວາມເຫັນໃຈ. ການຟັງຜູ້ອື່ນກາຍເປັນຈຸດເລີ່ມຕົ້ນໃໝ່ໃນວິຖີຂອງນາງ. ນາງໄດ້ເປີດປະຕູໃຫ້ພະນັກງານທຸກລະດັບໄດ້ສະແດງຄວາມຄິດ ແລະ ໃຫ້ແນວທາງໃໝ່ແກ່ບໍລິສັດ. ແມ່ວຽງຄຳໄດ້ເລີ່ມຕົ້ນໂຄງການພັດທະນາຊຸມຊົນ ເປັນໂຄງການສັງຄົມທີ່ນຳເງິນກຳໄລຂອງບໍລິສັດບາງສ່ວນໄປໃຊ້ໃນການສ້າງໂຮງຮຽນ, ຄົນປ່ວຍ ແລະ ເດັກນ້ອຍກຳພ້າຢູ່ບ້ານນອກ. ການປ່ຽນແປງເຫຼົ່ານີ້ໄດ້ຮັບຄວາມຊື່ນຊົມ ແລະ ກາຍເປັນຕົວຢ່າງຂອງການນຳພາແບບໃໝ່ໃນວົງການທຸລະກິດລາວ. ໃນຄືນໜຶ່ງ, ແມ່ວຽງຄຳໄດ້ນັ່ງຢູ່ລະບຽງບ້ານ, ມອງໄປທີ່ນ້ອຍທີ່ກຳລັງນັ່ງແຕ່ງການບ້ານ. ຄວາມສົນໃຈ ແລະ ຄວາມຂະໜັນຂັນຂອງເຂົາເຮັດໃຫ້ນາງນ້ຳຕາໄຫຼໂດຍບໍ່ຮູ້ຕົວ. ເຂົາຄືກະຈົກສະທ້ອນຂອງລູກຊາຍທີ່ນາງເຄີຍສູນເສຍ, ແຕ່ທີ່ສຳຄັນກວ່າ, ເຂົາແມ່ນຄົນທີ່ກຳລັງເຮັດໃຫ້ຊີວິດຂອງນາງມີຄວາມໝາຍໃໝ່. ນາງອານົງກໍໄດ້ເຂົ້າມານັ່ງຂ້າງຕະນາງ ແລະ ກ່າວດ້ວຍສຽງຄ່ອຍວ່າ, ບໍ່ວ່າຈະເປັນອະດີດແບບໃດ, ຂ້ອຍຂອບໃຈທີ່ແມ່ຫຼວງມອບໂອກາດໃໝ່ໃຫ້ຂ້ອຍ ແລະ ນ້ອຍ. ແມ່ວຽງຄຳກ່າວກັບຄືນໄປວ່າ, ຂ້ອຍຕ້ອງຂອບໃຈເຈົ້າຕ່າງຫາກ, ເພາະບໍ່ງັ້ນແລ້ວຂ້ອຍກໍຄົ້ນພົບຕົນເອງບໍ່ໄດ້. ໃນເຄື່ອງການຂອງມູນນິທິອານົງ, ມີຄົນຈາກຫຼາຍແຂວງໄດ້ເຂົ້າມາຮັບການຊ່ວຍເຫຼືອ ແລະ ໄດ້ປ່ຽນຊີວິດຂອງພວກເຂົາໃນທາງທີ່ດີຂຶ້ນ. ຜູ້ຍາກຈົນ, ເດັກນ້ອຍກຳພ້າ, ແມ່ລ້ຽງເດັກທີ່ສູນເສຍຄວາມຫວັງໄດ້ຮັບໂອກາດໃໝ່. ແມ່ວຽງຄຳຮູ້ສຶກວ່ານີ້ແມ່ນວິທີທີ່ນາງຈະສົ່ງໃຫ້ແກ່ລູກຊາຍຂອງນາງ, ຜ່ານການຮັກທີ່ມີເຄື່ອນໄຫວໄປກັບເວລາ. ແຕ່ບໍ່ໄດ້ມີແຕ່ຄວາມດີງາມ. ກະແສຂ່າວລຶກເກົ່າເລື່ອງອະດີດຂອງແມ່ວຽງຄຳ ແລະ ສາຍພົວພັນກັບນາງອານົງກໍຍັງຖືກເຮັດໃຫ້ເຫັນຢູ່ຕາມພາກສື່ທີ່ບໍ່ຍອມປ່ຽນແປງ. ແຕ່ໃນຄັ້ງນີ້, ສັງຄົມສ່ວນໃຫຍ່ໄດ້ລຸກຂຶ້ນປ້ອງກັນ ແລະ ສະແດງອອກເຫັນແນວຄິດໃໝ່. ຄົນຈຳນວນຫຼາຍໄດ້ອອກມາປົກປ້ອງແມ່ວຽງຄຳຜ່ານສື່ສັງຄົມ ແລະ ເວທີສາທາລະນະ. ໃນວັນໜຶ່ງທີ່ເກີດເຫດການຖົກຖຽງທີ່ມີຜູ້ບໍ່ເຫັນດີ, ນາງໄດ້ຂຶ້ນໄປໃນງານສຳນັກຂ່າວແຫ່ງໜຶ່ງ ແລະ ກ່າວວ່າ, ຂ້ອຍບໍ່ກຽງວ່າພວກເຈົ້າຈະຈຳຂ້ອຍໄດ້ຈາກອະດີດຂອງຂ້ອຍ, ແຕ່ຂ້ອຍຂໍໃຫ້ຈື່ຈຳຂ້ອຍໃນສິ່ງທີ່ຂ້ອຍພະຍາຍາມເຮັດໃນປັດຈຸບັນ. ຄຳເວົ້າຂອງນາງໄດ້ກາຍເປັນສຽງສະທ້ອນສຳຄັນໃນສັງຄົມລາວ. ແມ່ວຽງຄຳໄດ້ຮັບການຍົກຍ້ອງວ່າເປັນຜູ້ຍິງທີ່ມີຄວາມກ້າຫານ ແລະ ເປັນແຮງບັນດານໃຈໃຫ້ຫຼາຍຄົນໄດ້ລຸກຂຶ້ນປ່ຽນແປງຊີວິດຂອງຕົນເອງ. ແຕ່ຄວາມຈິງທີ່ຢູ່ໃນໃຈນາງຄືຄວາມສົງສານ ແລະ ຄວາມຈົງຈາກຂ້າງໃນກັບຜູ້ຄົນທີ່ນາງເຄີຍເຮັດໃຫ້ເຈັບ. ນາງຮູ້ວ່າການປ່ຽນແປງທີ່ສຳເລັດແທ້ຄືການຍອມຮັບຄວາມຜິດ ແລະ ການຂໍໂທດຢ່າງເຕັມໃຈ. ຄົນໃນຄອບຄົວຂອງນາງບາງຄົນຍັງຄົງຖືສາ ແລະ ມອງນາງໃນຖານະຜູ້ທີ່ເຄີຍເຮັດໃຫ້ຕົວເຂົາເຈັບໃຈ. ເຊັ່ນ ນ້ອງສາວຂອງແມ່ວຽງຄຳຊື່ນາງສີວັນ ເຄີຍສູນເສຍສິດໃນການຮັບມໍລະດົກເນື່ອງຈາກການຕັດສິນຂອງແມ່ວຽງຄຳໃນອະດີດ. ນາງສີວັນອາໄສຢູ່ຢ່າງຖ່ອມຕົນ ແລະ ບໍ່ເຄີຍມາໃກ້ຊິດຄອບຄົວອີກເລີຍນັບຈາກເຫດການນັ້ນ. ແມ່ວຽງຄຳໄດ້ຕັດສິນໃຈເດີນທາງໄປພົບນາງສີວັນທີ່ບ້ານນ້ອຍໃນແຂວງໜຶ່ງທາງເໜືອ. ນາງເອົາຜົວຍໍ ແລະ ນ້ອຍໄປດ້ວຍ ເພື່ອໃຫ້ເຫັນວ່ານາງບໍ່ເປັນຫຍັງແລ້ວ ທີ່ຈະເຮັດຕົວໃຫ້ຕ່ຳລົງ ແລະ ຂໍໂທດຢ່າງຈິງໃຈ. ນາງສີວັນຂຶ້ນສຽງໃນຕອນແຮກ, ແຕ່ຫຼັງຈາກໄດ້ຟັງຄຳຂໍໂທດ ແລະ ເຫັນນ້ຳຕາຂອງແມ່ວຽງຄຳ, ນາງກໍເຂົ້າມາກອດແມ່ວຽງຄຳ ແລະ ກ່າວວ່າ, ຂ້ອຍລໍຖ້າມາດົນແລ້ວ. ການອະໄພທີ່ບໍ່ໄດ້ເກີດຂຶ້ນແຕ່ໃນຄຳພູດ, ແຕ່ເກີດຂຶ້ນຢ່າງເລິກເຊິ່ງໃນໃຈ. ຜົນຂອງມັນແຜ່ອອກໄປຖືກທຸກສາຍສຳພັນໃນຄອບຄົວ. ຄວາມຮ້າງຫຼັງທີ່ສະສົມມານານຄ່ອຍສະຫຼາຍລົງ ແລະ ຖືກແທນທີ່ດ້ວຍການຮັກ ແລະ ເຂົ້າໃຈ. ໃນໄລຍະນັ້ນ, ນາງອານົງໄດ້ຮັບຈົດໝາຍຈາກບຸກຄົນໜຶ່ງທີ່ໃນອະດີດເຄີຍເຮັດໃຫ້ນາງທໍ້ໃຈ ແລະ ບັງຄັບໃຫ້ນາງອອກຈາກບ່ອນທຳວຽກ. ຜູ້ຊາຍຄົນນັ້ນຂຽນວ່າ, ຂ້ອຍໄດ້ເຫັນສິ່ງທີ່ເຈົ້າທຳໃນທຸລະກິດຂອງແມ່ວຽງຄຳ ແລະ ຂໍອະໄພທີ່ເຄີຍໃຊ້ອຳນາດປິດປາກເຈົ້າໃນອະດີດ. ຄວາມຊື່ສັດ ແລະ ຄວາມກ້າຂອງເຈົ້າເຮັດໃຫ້ຂ້ອຍເຂົ້າໃຈວ່າ ຄວາມຈິງແມ່ນບໍ່ມີວັນຈາງຫາຍ. ແມ່ວຽງຄຳ ແລະ ນາງອານົງເຫັນວ່າ ທັງໝົດນີ້ແມ່ນການຂອບເຂດຂອງຄວາມອະໄພ ແລະ ການຮັບໃຈກັນແລະກັນຢ່າງແທ້ຈິງ. ນັ້ນແມ່ນຄວາມຫວັງທີ່ຫຼາຍຄົນເຄີຍບໍ່ກ້າຝັນ. ໃນຍາມເຊົ້າຕອນໜຶ່ງ ພາຍຫຼັງຝົນຕົກໃຫຍ່ທີ່ຫຼວງພະບາງ, ແມ່ວຽງຄຳໄດ້ນັ່ງຈິບກາເຟຢູ່ໃນລະບຽງເຮືອນໄມ້ຫຼັງເກົ່າທີ່ເຄີຍປິດຕາຍ ແລະ ເປັນສັນຍາລັກຂອງຄວາມຮຽບຮ້ອຍໃນຊີວິດຂອງນາງ. ແຕ່ມື້ນີ້ມັນເປັນບ່ອນເຕັມໄປດ້ວຍສຽງຫົວເຫາະຂອງນ້ອຍ ແລະ ລົມເຢັນຈາກພວກຫໍ່ໄມ້ທີ່ຖືກປູກໃໝ່ໄວ້ຮອບ. ນາງໄດ້ຈັບປາກກາ ແລະ ຂຽນຈົດໝາຍເຖິງຕົນເອງໃນອະດີດ. ມັນບໍ່ແມ່ນຂໍ້ຄວາມສຳລັບໃຜ, ແຕ່ແມ່ນຄວາມຈິງທີ່ນາງແລ່ນໜີມານານ. ຂ້ອຍເຄີຍຄິດວ່າການເຂັ້ມງວດແມ່ນກຽດສັກ ແລະ ການປົກປ້ອງຄວາມຈິງຈະເຮັດໃຫ້ຂ້ອຍເສຍໃຈ. ແຕ່ມື້ນີ້ຂ້ອຍເຂົ້າໃຈແລ້ວວ່າການຮັກ ແລະ ການກ້າຂໍໂທດແມ່ນພຽງຢ່າງດຽວທີ່ຂ້ອຍຄວນຈະປົກປ້ອງໃຫ້ດີທີ່ສຸດ. ວັນໃດວັນໜຶ່ງ, ໂຮງຮຽນໃນມູນນິທິຂອງນາງອານົງໄດ້ຈັດງານສົມໂພດຂຶ້ນ ສຳລັບນັກຮຽນລຸ້ນທຳອິດທີ່ຈົບຈາກຫ້ອງຮຽນພື້ນເມືອງຂອງພວກເຂົາ. ນ້ອຍໄດ້ເປັນຜູ້ອ່ານກອນສຸດທ້າຍໃນພິທີ ດ້ວຍນ້ຳສຽງທີ່ໝັ້ນໃຈ ແລະ ແຕກຕ່າງຈາກເດືອນກ່ອນຫຼາຍພຽງໃດ. ແມ່ວຽງຄຳນັ່ງຢູ່ແຖວຫຼັງກັບນາງສີວັນ ແລະ ຄົນໃນຄອບຄົວທີ່ກັບຄືນມາຮ່ວມໃນງານນັ້ນ ແມ່ນໄມ້ໃຫ້ຜົນໃນການປຸກເວລາກ່ອນພຽງໃດ, ນາງກໍເຫັນວ່າ ການເປີດໃຈ ແລະ ຄວາມຮັກກັນລະຫວ່າງຄົນຄືສິ່ງທີ່ຫຼາຍຄົນມອງຂ້າມໃນຊີວິດປະຈຳວັນ. ນາງຖືກເຊີນໃຫ້ຂຶ້ນໄປເວົ້າໃນພິທີ ແລະ ໄດ້ກ່າວຕໍ່ຜູ້ຮ່ວມງານວ່າ, ຂ້ອຍເຄີຍເປັນຄົນທີ່ມອງຄວາມສຳເລັດວ່າເປັນຄວາມຫວັງສູງສຸດ, ແຕ່ມື້ນີ້ຂ້ອຍເຂົ້າໃຈແລ້ວວ່າ ຄວາມສຳເລັດທີ່ແທ້ຈິງແມ່ນການກວດຄືນຊີວິດ ແລະ ຮັກສາຄົນທີ່ຢູ່ຮອບໂຕເຮົາໃຫ້ດີທີ່ສຸດ. ໄວນີ້, ທ່ານອານົງ ແລະ ແມ່ວຽງຄຳຈະໄດ້ຮ່ວມກັນຈັດງານພັດທະນາຊຸມຊົນຕໍ່ໄປທົ່ວປະເທດ, ນຳຜົນປາກົດຂອງການປ່ຽນແປງມາເປັນພະລັງບວກໃຫ້ຄົນອື່ນ. ນ້ອຍໄດ້ເລີ່ມຝັນວ່າວັນໃດວັນໜຶ່ງຂ້ອຍຈະໄດ້ກັບໄປບ້ານເກົ່າ ແລະ ສ້າງໂຮງຮຽນໃນບ້ານເພື່ອໃຫ້ເດັກຄົນອື່ນບໍ່ຕ້ອງໄປຜ່ານອອກເມືອງເພື່ອຕາມຫາໂອກາດແບບຂ້ອຍ. ໃນຄ່ຳນັ້ນ, ຂະນະທີ່ແມ່ວຽງຄຳປິດປະຕູບ້ານເບົາ, ນາງຫັນໄປມອງຊາຍທາງຫຼັງໂຮງຮຽນກ່ອນຈະພົບກັບຮູບຂອງລູກຊາຍນາງໃນຄວາມຄິດ. ແຕ່ໃນໄຟໃຈຂອງນາງຂະນະນັ້ນ, ຄວາມຈົ່ງ ແລະ ຄວາມເສຍໃຈໄດ້ຄ່ອຍຖືກແທນທີ່ດ້ວຍຄວາມປະກອບໃຈ ແລະ ການກໍ່ຮ່າງໃໝ່ຂອງຄວາມໝາຍໃນຊີວິດ. ບໍ່ແມ່ນທຸກຄວາມເຈັບປວດຈະມີການຢູ່ຕໍ່ ແລະ ບໍ່ແມ່ນທຸກອະດີດຈະຖືກລືມ. ແຕ່ໃນຊີວິດມະນຸດ, ການຮຽນຮູ້ຈາກມັນ ແລະ ໃຫ້ອະໄພສັກຄົນ ແມ່ນຈຸດເລີ່ມຕົ້ນຂອງຄວາມຫວັງແທ້ຈິງ.